ແມ່ ແມ່ໄອເນາະ ເຂົາຂ້າຕາຍຢູ່ຫັ້ນນ້ອຍໆນີ້ເດີ ເຮືອນເລັກນ້ອຍໆນີ້ເດີ. ເຈົ້າໜ້າທີ່ເປັນຜູ້ຂ້າເດີ ຂ້າເອື້ອຍເຮົາເດີ ຕາຍຢູ່ເຮືອນນ້ອຍໆນີ້ເດີ. ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທີ່ເຄົາລົບ. ຕໍ່ກັບບັນຫາທີ່ມີຄົນເສຍຊີວິດຢູ່ເມືອງທ່າໂທມຂອງພວກເຮົາ ທີ່ມີກຸ່ມສັງຄົມໂຊຊຽວໄດ້ໂພສໃນສື່ອອນລາຍໃນໄລຍະຜ່ານມາວ່າ ເຈົ້າໜ້າທີ່ຂອງເມືອງທ່າໂທມພວກເຮົາຕີແມ່ຍິງຈົນເສຍຊີວິດ, ໂດຍຜູ້ທີ່ໂພສລົງນັ້ນແມ່ນບໍ່ຮັບຮູ້ຄວາມຈິງວ່າເປັນແນວໃດແທ້. ສະນັ້ນ ມື້ນີ້ທີມງານຂ່າວເມືອງທ່າໂທມຂອງພວກເຮົາຈຶ່ງໄດ້ປະສານສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງທ່າໂທມ ເພື່ອຊີ້ແຈງຕໍ່ກັບບັນຫາທີ່ເກີດຂຶ້ນດັ່ງກ່າວ ຄືດັ່ງນີ້. ສະບາຍດີບັນດາທ່ານທີ່ກຳລັງຕິດຕາມຮັບຟັງ ແລະ ຮັບຊົມໃນຂະນະນີ້. ຂ້າພະເຈົ້າ ພັນໂທ ອຳພອນ ປັນຍາວົງ ຫົວໜ້າກອງບັນຊາການ ປກສ ເມືອງທ່າໂທມ ແຂວງໄຊສົມບູນ ຂໍອອກມາຊີ້ແຈງສັງຄົມໃນເຫດການຜູ້ຖືກຫາເສຍຊີວິດ ໃນຄືນວັນທີ 14 ຫາວັນທີ 15 ມັງກອນ 2022 ຢູ່ກອງບັນຊາການ ປກສ ເມືອງທ່າໂທມ ແຂວງໄຊສົມບູນ ດັ່ງທີ່ມີຫາງສຽງວິພາກວິຈານຕໍ່ເຈົ້າໜ້າທີ່ທາງສື່ສັງຄົມອອນລາຍ. ຂ້າພະເຈົ້າໃນນາມຫົວໜ້າກອງບັນຊາການ ປກສ ເມືອງທ່າໂທມ ຂໍຊີ້ແຈງບັນຫາດັ່ງກ່າວຕໍ່ສັງຄົມ ກ່ຽວກັບເຫດການດັ່ງກ່າວລາຍລະອຽດດັ່ງນີ້. ໜຶ່ງ, ນາງໄອຢາງ ຜູ້ເສຍຊີວິດ ອາຍຸ 27 ປີ ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າມົ້ງ ສາສະໜາຜີ ປັດຈຸບັນຢູ່ບ້ານພຽງສະຫວາດ ເມືອງທ່າໂທມ ແຂວງໄຊສົມບູນ. ກັກຕົວໃນຄັ້ງທີ 1 ວັນທີ 1 ຄັ້ງທີ 1 ໃນວັນທີ 9 ທັນວາ 2021 ສະຖານທີ່ຫ້ອງກັກຂັງຊົ່ວຄາວ ປກສ ເມືອງທ່າໂທມ ໃນຂໍ້ກ່າວຫາທຳໝິ່ນສະຈານ ຕາມມາດຕາ 247 ຂອງກົດໝາຍອາຍາແຫ່ງ ສປປ ລາວ ສະບັບເລກທີ 26/ສປສ ລົງວັນທີ 17 ພຶດສະພາ 2017. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ, ຜູ້ກ່ຽວຍອມຮັບສາລະພາບວ່າໄດ້ມີການເສບສຸມກັບສາຍຊູແທ້ ຊ່ວງກັກຕົວວັນທີ 15 ເດືອນທັນວາ ປີ 2021 ນາງໄອຢາງມີອາການອິດເມື່ອຍ, ເຈົ້າໜ້າທີ່ພາຜູ້ກ່ຽວໄປກວດສຸຂະພາບຢູ່ໂຮງໝໍເມືອງທ່າໂທມ ແລະ ໄດ້ຢັ້ງຢືນວ່ານາງໄອຢາງມີລູກໄດ້ 6 ອາທິດ. ຈາກນັ້ນເຈົ້າໜ້າທີ່ກໍໄດ້ແຈ້ງເຖິງຄອບຄົວຍາດພີ່ນ້ອງມາປະກັນຕົວ, ແຕ່ບໍ່ມີຜູ້ໃດມາປະກັນຕົວ. ຮອດວັນທີ 17 ທັນວາ 2021 ເຈົ້າໜ້າທີ່ໄດ້ສົມທົບກັບໄອຍະການ ແລະ ຫ້ອງການສະຫະພັນແມ່ຍິງເມືອງ ເພື່ອມອບນາງໄອຢາງໃຫ້ພໍ່ແມ່ຍາດພີ່ນ້ອງ, ແຕ່ບໍ່ມີຜູ້ໃດມາຮັບ. ເຈົ້າໜ້າທີ່ໄດ້ນຳໄປມອບໃຫ້ພີ່ນ້ອງຢູ່ກຸ່ມຍາມຈະເລີນໄຊ ບ້ານພຽງສະຫວາດ ເພື່ອລໍຖ້າໃຫ້ນາງໄອຢາງເກີດກຳ. ສອງ, ຄັ້ງວັນທີ 17 ທັນວາ 2021 ເຈົ້າໜ້າທີ່ໄດ້ກັກຕົວຊາຍຊູ ຊື່ທ້າວ ຈື່ຫວ່າງ ອາຍຸ 36 ປີ ອາຊີບຊາວນາ ເຊື້ອຊາດລາວ ສັນຊາດລາວ ຊົນເຜົ່າມົ້ງ ປັດຈຸບັນຢູ່ບ້ານວັງໄຮ ເມືອງທ່າໂທມ ແຂວງໄຊສົມບູນ ມາເອົາຄຳໃຫ້ການຕໍ່ເຈົ້າໜ້າທີ່, ແຕ່ຊາຍຊູບໍ່ຍອມຮັບສາລະພາບ. ເມື່ອເປັນແນວນັ້ນ, ໃນຄັ້ງວັນທີ 14 ມັງກອນ 2022 ເຈົ້າໜ້າທີ່ໄດ້ຮຽກເຊີນນາງໄອຢາງຜູ້ເສຍຊີວິດມາໃຫ້ປາກຄຳເພື່ອສ່ອງໜ້າກັບຊາຍຊູ. ຕອນທີ່ເຈົ້າໜ້າທີ່ເອົາຄຳໃຫ້ການ, ນາງໄອຢາງຜູ້ເສຍຊີວິດໄດ້ເວົ້າວ່າ ລູກຢູ່ໃນທ້ອງໄດ້ລົງແລ້ວ. ຈາກນັ້ນເຈົ້າໜ້າທີ່ກໍພາຜູ້ກ່ຽວໄປກວດຢູ່ໂຮງໝໍເມືອງທ່າໂທມ, ແພດໄດ້ຢັ້ງຢືນວ່າບໍ່ມີລູກ. ເຈົ້າໜ້າທີ່ຈຶ່ງໄດ້ປະສານອົງການໄອຍະການເຂດ 1 ແຂວງໄຊສົມບູນ ທາງໂທລະສັບ ໃນການກັກຕົວນາງໄອຢາງຜູ້ເສຍຊີວິດໄວ້ໃນບໍລິເວນ. ຮອດເວລາປະມານ 18 ໂມງຂອງວັນທີ 14 ມັງກອນ 2022 ເຈົ້າໜ້າທີ່ໄດ້ໃຫ້ນາງໄອຢາງເຂົ້ານອນໃນປ້ອມຍາມຂອງອ້າຍນ້ອງ ໜ້າຄ້າຍຄຸມຂັງນອກກຳແພງ ເພື່ອສືບຕໍ່ເອົາຄຳໃຫ້ການໃນມື້ຕໍ່ໄປ. ສາມ, ຕອນເຊົ້າຂອງວັນທີ 15 ມັງກອນ ເວລາປະມານ 8 ໂມງ 30 ນາທີ, ເຈົ້າໜ້າທີ່ຮັບຜິດຊອບຄຸມຂັງ ແລະ ຈຸປະຈຳການ ໄດ້ມາໄຂຫ້ອງບ່ອນຜູ້ກ່ຽວນອນ ແລ້ວເຫັນນາງອາຢານນອນເສຍຊີວິດຢູ່ໃນທ່ານອນຫງາຍ. ສີ່ ເມື່ອເຈົ້າໜ້າທີ່ເຫັນນາງອາຢານເສຍຊີວິດຄືແນວນັ້ນ, ເຈົ້າໜ້າທີ່ໄດ້ປະສານຫາຍາດພີ່ນ້ອງຜູ້ເສຍຊີວິດຮັບຊາບ ແລະ ເຈົ້າໜ້າທີ່ພວກເຮົາໄດ້ປະສານກັບແພດເພື່ອກວດກາຊັນນະສູດຊາກສົບ. ໃນການກວດການັ້ນ ມີເຈົ້າໜ້າທີ່ພວກເຮົາ, ແພດຈາກໂຮງໝໍເມືອງທ່າໂທມ ພ້ອມຍາດຕິພີ່ນ້ອງຂອງນາງອາຢານຜູ້ເສຍຊີວິດ ເຫັນວ່າຕົນໂຕຂອງນາງອາຢານແມ່ນບໍ່ມີຮ່ອງຮອຍທຸບຕີແຕ່ຢ່າງໃດ. ເຈົ້າໜ້າທີ່ກໍໄດ້ສ້າງບົດບັນທຶກກວດກາຊັນນະສູດ ພ້ອມໄດ້ຖ່າຍພາບເພື່ອໄວ້ເປັນຫຼັກຖານ ໂດຍເຊັນຢັ້ງຢືນກັບພາກສ່ວນທີ່ກ່ຽວຂ້ອງ ແລະ ຍາດຕິພີ່ນ້ອງຢ່າງລະອຽດ. ຜ່ານການກວດກາຂອງແພດ ໄດ້ຢັ້ງຢືນວ່າສາເຫດການເສຍຊີວິດຂອງນາງອາຢານ ສົງໄສວ່າຫົວໃຈລົ້ມເຫຼວກະທັນຫັນ. ເຈົ້າໜ້າທີ່ພ້ອມທັງຄະນະໄກ່ເກ່ຍ ຈຶ່ງໄດ້ສ້າງບົດບັນທຶກມອບຊາກສົບໃຫ້ຍາດຕິພີ່ນ້ອງນຳສົບໄປປະກອບພິທີທາງສາສະໜາ. ຕໍ່ຮູບພາບທີ່ໄດ້ລົງໃນສື່ສັງຄົມອອນລາຍນັ້ນ ແມ່ນຍາດພີ່ນ້ອງຜູ້ເສຍຊີວິດ ແມ່ນໄດ້ແກະໂລງສົບຂອງນາງອາຢານ ຕອນປະມານ 17 ໂມງ 30 ນາທີ ຂອງວັນທີ 16 ມັງກອນ 2022 ໂດຍບໍ່ໄດ້ຮັບອະນຸຍາດຈາກເຈົ້າໜ້າທີ່. ການເສຍຊີວິດຂອງນາງອາຢານໃນຄັ້ງນີ້ ແມ່ນຍ້ອນພະຍາດຂອງຜູ້ກ່ຽວເອງ. ເຈົ້າໜ້າທີ່ພວກເຮົາບໍ່ໄດ້ທຸບຕີທໍລະມານແຕ່ຢ່າງໃດ ຕາມການວິພາກວິຈານໃນສື່ສັງຄົມອອນລາຍວ່າ ເຈົ້າໜ້າທີ່ທຸບຕີທໍລະມານເຮັດໃຫ້ນາງອາຢານເສຍຊີວິດນັ້ນ ແມ່ນບໍ່ມີມູນຄວາມຈິງ. ຕໍ່ກັບບຸກຄົນ ແລະ ກຸ່ມຄົນທີ່ນຳເອົາຂໍ້ມູນທີ່ບໍ່ມີມູນຄວາມຈິງ ເຜີຍແຜ່ຕໍ່ສັງຄົມອອນລາຍ ໃຫ້ຢຸດເຊົາໃນການເຜີຍແຜ່ຕໍ່ໄປ. ຖ້າຍັງສືບຕໍ່ເຜີຍແຜ່ໂດຍບໍ່ມີມູນຄວາມຈິງ ແມ່ນຈະດຳເນີນຄະດີຕາມລະບຽບກົດໝາຍ. ທ້າຍນີ້ ຂ້າພະເຈົ້າ ໃນນາມຫົວໜ້າກອງບັນຊາການ ປກສ ເມືອງທ່າໂທມ ຂໍແຈ້ງໃຫ້ສັງຄົມຢ່າເຂົ້າໃຈຜິດຕໍ່ກັບເຫດການທີ່ເກີດຂຶ້ນໃນຄັ້ງນີ້, ຈົ່ງເຊື່ອໝັ້ນໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່ຂອງເຮົາດ້ວຍ. ທ້າຍນີ້ຂໍຂອບໃຈ. ຕໍ່ກັບບັນຫາດັ່ງກ່າວມາຂ້າງເທິງນັ້ນ, ຢາກເຕືອນໃຫ້ກຸ່ມຄົນທີ່ຫຼິ້ນໂຊຊຽວຈົ່ງມີສະຕິໃນການຮັບຊົມ ແລະ ຮັບຟັງ. ກ່ອນຈະເອົາຫຍັງໄປໂພສໃນໂຊຊຽວ ຕ້ອງໄດ້ຮັບຮູ້ຄວາມຈິງເສຍກ່ອນ. ຖ້າບໍ່ມີມູນຄວາມຈິງ ແມ່ນຈະໄດ້ນຳຕົວຜູ້ທີ່ໂພສລົງມາດຳເນີນຄະດີຕາມລະບຽບກົດໝາຍທີ່ວາງໄວ້. ອັນຖ່າຍໃຫ້ພີ່ນ້ອງຮູ້ເດີ ນາງອາຢານນີ້ ເຂົາເຈົ້າໄດ້ເອົາມາຄ້າງ ເອົາມາກັກຂັງຢູ່ຄ້າຍຄຸມຂັງ ກອງບັນຊາການ ປກສ ເມືອງນີ້ເດີ ລະເສຍຊີວິດ ເສຍຊີວິດລະຖ່າຍໃຫ້ຮູ້ ເພື່ອເປັນການຫຼັກຖານ. ເບິ່ງ ເດີ ໂອ້ ໃຫ້ເປັນ ເພື່ອເປັນການຫຼັກຖານເດີ. ນັ້ນໆ ຂໍນອນແດ່ ຂໍນອນແດ່. 到了 到了 ເຂດລາວ 到后ນະ 到后ນະ 到后 ເຂົາວ່າຫົວອີນະ ຫົວເດ້ ຫົວເດ້ ຫົວນີ້ ແຕ່ອັນນ່າ ທຳໂມມາ ທຳໂມກໍເອົາໄມ້ແມັດມາແທກເດີ. ໂຕນີ້ຄືວ່າສີ່ສາງບໍ່ ເທົ່າໃດ ໂຕຫ້ອຍ ຫ້າສາງເນາະ. ສາມາດ ລະພວກເຈົ້າໜ້າທີ່ເອົາມາກັກຂັງ ກໍບໍ່ແມ່ນເອົາມາກັກຂັງຢູ່ໃນຄ້າຍຄຸມຂັງນີ້ເດີ ເຂົາເຈົ້າມາປະຢູ່ນີ້ຊື່ໆ ເຂົາວ່ານະ ຕາມເຂົາເຈົ້າລາຍງານເດີ ເຂົາເຈົ້າມາປະຢູ່ນີ້ ລາວຕາຍຢູ່ນີ້. ເຂົາເວົ້າໃນຫັ້ນເດີ ຖ່າຍເພື່ອເປັນອັນນ່າ ການຫຼັກຖານເດີ ພີ່ນ້ອງເດີ. ກອງບັນຊາການ ປກສ ເມືອງທ່າໂທມ ອັນນີ້ນະ ຄ້າຍຄຸມຂັງ ກອງບັນຊາການ ປກສ ເມືອງທ່າໂທມ ນີ້ນະເດີ. ເຫັນດີເດ້ ຕໍ່ໄປນີ້ກໍແມ່ນອ້າຍຊິຊ່ວຍດຳເນີນຄະດີ ຊິຊ່ວຍນີ້ນະ. ຄັນແຂກນະ ດຽວອ້າຍຈະມອບເງິນ 10 ລ້ານ ແລ້ວຊິໄປຊື້ເຮັດແລ້ວ ແລ້ວ ທາງນັ້ນຊິອອກຕື່ມເທົ່າໃດກໍອອກນະ. ໂອເຄເນາະ ແລ້ວຄັນນ້ອງອີ່ປູເຂົາເອົາເງິນລົງມາແລ້ວ ເຂົາຊິຮັບເງິນ ແລ້ວຈັ່ງເບິ່ງກັນອີກວັນຕໍ່ໄປ. ອັນນັ້ນ ເຮົານີ້ນະ ເປັນຜູ້ເຮັດເທົ່ານັ້ນ ເບິດເມືອງທົ່ວຜູ້ດຽວເຮົານະ. ແຕ່ວ່າ ແຕ່ວ່າຄືເຮົາວ່າ ແຕ່ວ່າຕ້ອງຄືວ່າເຮົາຕ້ອງມີບ່ອນອີງກ່ອນເນາະ ຄືເຈົ້າຕ້ອງມີບ່ອນອີງເດ້ ເມື່ອເວົ້າແລ້ວຈັບມາ ເລື່ອງເວລາມີເຂົາເສຍຊີວິດບໍ່ ຫຼືເຂົາຕີເຮົາເດ້ ເຂົາເປັນຄົນອີງນະ. ໂອເຄນະເນາະ ຕົກລົງກັນ ນ້ອງໄດ້ຢູ່ເຕີໄດ້ ຈຳເປັນນະ ເຈນີ້ລະຍອດເມືອງທ່າໂທມ ບໍ່ໄດ້ດຳເນີນຄະດີ 9 ລ້ານເຊີ ຈາຮອກກາ 9 ລ້ານໃຫ້ເຈນເຊ ມາເສຍຕົວໜຶ່ງຕົວ ຈະມັນຕົງນີ້ ຈາຮອກກາອັນດາ. ເບິ່ງກັນຕໍ່ໄປ ຍັງຊິສືບຕໍ່ເດ້ນີ້ນະ. ໂອ້ ຈິເຕົາເລັວ. ໂອ້ຍ ໂຍ 9 ລ້ານໃຫ້ເຈນເຊ ມາກວຍຕົວນັ່ງບອນຕົວຕອງ ໃຊ່ 9 ລ້ານເຊີ ຈິຕາສາຈິເຊີນະ ອັນດານະເຈ ຈີນະ ເຕັນດາລາດານະ.